ພິທີມອບເງິນອຸດໜູນໃຫ້ນາຍຕຳຫຼວດພັກການຮັບອຸດໜູນບຳນານ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 19 ພະຈິກ 2025 ຢູ່ທີ່ກອງບັນຊາການ ປກສ ແຂວງຫຼວງນ້ຳທາ ໂດຍການເຂົ້າຮ່ວມເປັນປະທານຂອງພັນໂທ ພຸດເພັດ ເລົ່າອິນ ຄະນະພັກກອງບັນຊາການ, ຫົວໜ້າຫ້ອງການເມືອງ ປກສ ແຂວງ, ມີພະແນກກ່ຽວຂ້ອງ, ນາຍຕຳຫຼວດຜູ້ທີ່ໄດ້ຮັບອຸດໜູນບຳນານເຂົ້າຮ່ວມ. ພັນຕີ ວຽງທາ ວິວັນສັກ ຮອງຫົວໜ້າພະແນກປະກັນສັງຄົມ ໄດ້ຜ່ານຂໍ້ຕົກລົງຂອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ສະບັບເລກທີ 2544/ປກສ ລົງວັນທີ 10 ກັນຍາ 2025 ວ່າດ້ວຍການອະນຸມັດໃຫ້ນາຍຕຳຫຼວດພັກການຮັບອຸດໜູນບຳນານຈຳນວນເຈັດສະຫາຍ ຄື ພັນໂທ ເມືອງສະຫວັນ ອິນຕະວົງ, ພັນໂທ ທອງວັນ ເສົາສຸລິນ, ພັນໂທ ນາງ ສີວອນ ແສງທອງ ແສງສະຫວ່າງ, ພັນໂທ ນາງນ້ອຍ ນາລີ ປາດາວົງ, ພັນໂທ ສີແພງ ໄຊຍະທອນ, ພັນໂທ ອິນແກ້ວ ອິນທະວົງ ແລະ ພັນຕີ ສົມນ້ອຍ ບຸນທະວົງ. ອີງຕາມກົດໝາຍປະກັນສັງຄົມສະບັບປັບປຸງ, ໃນກຳລັງປ້ອງກັນຄວາມສະຫງົບຈະໄດ້ຮັບເງິນອຸດໜູນລວມທັງໝົດ 96,982,515 ກີບ. ຕອນທ້າຍ ພັນໂທ ພູນເພັດ ເລົ່າອິນ ຫົວໜ້າຫ້ອງການເມືອງ ໄດ້ໂອ້ລົມ, ເຊິ່ງກ່ອນອື່ນທ່ານໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ນາຍຕຳຫຼວດທີ່ໄດ້ຮັບອຸດໜູນບຳນານຄັ້ງນີ້. ພວກທ່ານໄດ້ອຸທິກຳລັງເຫື່ອແຮງ, ສະຕິປັນຍາ, ຄວາມຮູ້ຄວາມສາມາດ ປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດ, ພ້ອມທັງຮຽກຮ້ອງໃຫ້ບັນດາສະຫາຍພ້ອມກັນສືບຕໍ່ເສີມຂະຫຍາຍມູນເຊື້ອດັ່ງກ່າວໃຫ້ສູງຂຶ້ນ, ເປັນແບບຢ່າງທີ່ດີໃຫ້ແກ່ພະນັກງານ, ລູກຫຼານຮຸ່ນສືບທອດຕໍ່ໄປ, ປະຕິບັດກົດໝາຍບ້ານເມືອງ, ເພີ່ມພູນຜະລິດຜົນ, ປັບປຸງແກ້ໄຂຊີວິດການເປັນຢູ່ ໃຫ້ຖານະຄອບຄົວດີຂຶ້ນເທື່ອລະກ້າວ.